ແມ່ນຄວາມແຕກຕ່າງ ຄວາມແຕກຕ່າງປຽບເໝືອນດອກໄມ້ຫຼາຍສີທີ່ເກີດຂຶ້ນໃນຕົ້ນດຽວກັນ. ໂອເຄ ອັນນີ້ ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບ AB ກຳພ້າລາຫູ. ຄືວັນນີ້ຊິພາອ້າຍມາເຮັດຫຍັງ? ອ້າຍ ມື້ນີ້ນ້ອງຊິພາອ້າຍມາຈຸປານິນສົດໆເລີຍ. ກິນໄດ້ຫວາ? ກິນໄດ້ຫວາ? ກິນໄດ້ ໄດ້ ໄດ້ ໄດ້. ນີ້ ຄື ນີ້ ນ້ອງເຂົາອັນນັ້ນເນາະ ໂທມາບອກວ່າຊິເຮັດອັນ ແມ່ນຫຍັງ ຈຸປາສົດໆເລີຍເນາະ. ນີ້ ເປັນປານິນແມ່ນບໍ່? ມີປານິນແລ້ວກໍປາແມ່ນຫຍັງ ສອງໂຕ. ເອົາມາສົດໆຈາກໜອງຂ້າງຫຼັງນີ້ເລີຍທຸກຄົນ. ໜອງຂ້າງຫຼັງ ໜອງຂ້າງຫຼັງນີ້. ມັນກິນໄດ້ບໍ່? ກິນໄດ້. ຄືເຮົາມີອັນແຈ່ວເນາະ ແຈ່ວອັນໝາກນາວເນາະ ນີ້ແຫຼະ ແລ້ວກໍມີແຈ່ວວາຊາບິເດ້ ຕົວນີ້ເນາະ. ເຮົາຈະເຮັດສອງສູດ ເຮົາຊິລອງຊິມຕົວນີ້ແດ່ ຕົວນີ້ແດ່ ແລ້ວກໍມີອັນຜັກບົ້ງ ແລ້ວກໍມີອັນ ມະເຂືອຂົມ ມະເຂືອຂົມ. ໂອເຄ ກັບເນາະ. ໂອເຄ ເຮົາຊິລອງເບິ່ງກ່ອນ ເພື່ອບໍ່ໃຫ້ເປັນການຊັກຊ້າເສຍເວລາ. ລອງເລີຍ ເລີ່ມມາຈຸກິນເລີຍບັດນີ້ເຮົາ. ສົດໆເດີພີ່ນ້ອງເດີ. ຄືປົກກະຕິກໍເຄີຍກິນແຕ່ອັນກ້ອຍປາ ລາບປາ ແຕ່ວ່າຕົວນີ້ບໍ່ເຄີຍກິນແບບສົດໆ. ເອົາລອງເບິ່ງເລີຍ ລອງເບິ່ງເລີຍ. ຮະ? ລອງເລີຍ ລອງເລີຍ. ແປັບໜຶ່ງ ໝາຍຕົກ. ລອງເລີຍ ລອງເລີຍ. ເອົາ ໃຫ້ນ້ອງລອງກ່ອນເຕ້. ໂອ້ ດຽວ ນ້ອງ ອ້າຍຊິກັບອັນຕົວນີ້ເບິ່ງກ່ອນ. ໂອເຄ ນີ້ທ່ານຜູ້ຊົມ ໜ້າຕາຊິອອກມາປະມານນີ້ເນາະ. ຄັກສຸດແຫຼະພີ່ນ້ອງນີ້. ອັນນີ້ຄືແຈ່ວສົ້ມ ແຈ່ວສົ້ມເນາະ ແຈ່ວສົ້ມ. ພີ່ ພີ່ ໄມພີ່. ແຈ່ວສົ້ມນີ້ທ່ານຜູ້ຊົມ ນີ້ຄືແຈ່ວສົ້ມ. ເປັນຈັ່ງໃດ? ຄັກຍອດ ແຊບເລີຍທ່ານຜູ້ຊົມ ແຊບເລີຍແຫຼະ. ດຽວລອງກິນເບິ່ງໄໝ? ເຮົາຊິລອງຊິມເບິ່ງເນາະທຸກຄົນເນາະ. ບໍ່ໄວ້ໃຈນະຕົວນີ້ນະ. ໂອເຄ ເຮົາຕອນແລກເຮົາຊິລອງກັບແຈ່ວອັນໝາກນາວກ່ອນທຸກຄົນ. ນີ້ຄືມະເຂືອຂົມນະ. ປາກຂະໜາດບໍ່ໄດ້ເລີຍ. ລອງແຈ່ວຕົວນີ້. ເດີໆ ສຸດຍອດ ສຸດຍອດ. ສຸດຍອດພີ່ນ້ອງ ທຸກຄົນ. ແຈ່ວໝາກນາວ ແລ້ວກໍດຽວຊິເອົາແຈ່ວວາຊາບິເບິ່ງ. ເປັນຈັ່ງໃດ? ລອງເບິ່ງ. ຄັ້ງແລກໃນຊີວິດເປັນຈັ່ງໃດ? ແມ່ນບໍ່? ຄັ້ງແລກໃນຊີວິດບໍ່? ເຄີຍກິນແຕ່ກ້ອຍປາ ລາບປາ ແຕ່ວ່າບໍ່ເຄີຍກິນແບບສົດໆ. ຄັ້ງແລກໃນຊີວິດທີ່ພາອ້າຍອາຄານ້ອຍມາກິນຈຸປາສົດໆເນາະ ຄາໂຕເລີຍເນາະ. ແລ້ວກໍຕໍ່ໄປກໍຄືເຮົາຈະລອງອັນແຈ່ວວາຊາບິທຸກຄົນ. ສົດໆແທ້ໆເດີພີ່ນ້ອງເດີ. ແຈ່ວນີ້ມັນມີສອງປະເພດເນາະ ຖ້າວ່າສອງອ້າຍນ້ອງເຮົາ ຜູ້ໃດມັກອັນໃດກໍກິນເລີຍ. ແຕ່ວ່າຊ່ວງແລກຂ້າພະເຈົ້າມັກແຈ່ວສົ້ມນີ້ນະເນາະ. ມັນນັ້ນ ກິນຜັກບົ້ງເດ້ ສາຍຕາມັນຈະຊິດີພີ່ນ້ອງ ແນງຫາຜູ້ສາວຊິແຮງໄວໆ. ຕໍ່ອີກ ຕໍ່ອີກ ສຸດຍອດ. ຊອຍປາໄໝ? ລອງຊອຍປາຕົວນີ້ມາ. ຜູ້ຊົມເອີຍ. ຂົມດີ. ຄືປາຕົວນີ້ເຮົາລ້ຽງແບບປາທຳມະຊາດເນາະ ບໍ່ມີອັນຫົວອາຫານເນາະ. ແມ່ນແລ້ວ. ແລ້ວກໍຄ່ອນຂ້າງດີເລີຍແຫຼະທີດຽວ. ປາແບບປາທຳມະຊາດນະ ປີໜຶ່ງໄດ້ກິນເທື່ອໜຶ່ງ ແລ້ວອອກກິນເທື່ອໜຶ່ງ. ຈຸດສຳຄັນຂອງອັນນ່າ ຈຸປາ ຫຼືວ່າຈຸທຸກສິ່ງທຸກຢ່າງນີ້ຕ້ອງແຈ່ວ ແຈ່ວເປັນສິ່ງສຳຄັນທີ່ສຸດເດີທ່ານຜູ້ຊົມ. ຕາກ້ອງພີ່ດູ ແຈ່ວ. ນີ້ເນາະ ຈ້ຳສົດໆ ແລ້ວກໍງັບເລີຍ. ໂອ້ ສຸດຍອດ. ເນື້ອ ອັນນີ້ ຂອງຈິງ ຂອງຈິງ. ແຊບ ເນື້ອ ເນື້ອ. ຂອງຈິງເວີຍ. ລອງກັບຜັກບົ້ງກ່ອນ. ຜັກບົ້ງນີ້ ທີ່ຈິງແລ້ວກິນນີ້ ບຳລຸງສາຍຕາ ບຳລຸງສາຍຕາ ສຸດເດ້. ອັນນີ້ເປັນປາຫຍັງວະ? ອັນນີ້ເຂົາເອີ້ນວ່າປາຕະພຽນ. ປາຕະພຽນ. ປາຕະພຽນມັນ ເບິ່ງຈັບຕົວນີ້ເນາະ. ແຈ່ວວາຊາບິທຸກຄົນ ນີ້ ກິນຫຼາຍກໍໄດ້ບໍ່ດີ ກິນໜ້ອຍເອົາ ດຽວມັນຊິຖາມ ພະຍາດຊິຖາມຫາ ແລ້ວກໍຂ້າເຊື້ອເອົາເນາະ ກ່ອນ. ບໍ່ຕ້ອງໃຫ້ແກະທັງໃດ. ຄັກໆ ທ່ານຜູ້ຊົມ ຄັກ ຄັກອີ່ຫຼີ. ມັນອອກທາງດັງ. ແຕ່ວ່າເທົ່າເວລາເຮົາກັບອັນແຈ່ວວາຊາບິນີ້ມັນຄ່ອນຂ້າງຄາວທີດຽວ ແຕ່ວ່າແມ່ນແຈ່ວອັນໝາກນາວນີ້ສະບາຍຢູ່. ຖືວ່າຄັ້ງແລກໃນຊີວິດຂອງອາຄານ້ອຍທີ່ໄດ້ກິນເນາະທ່ານຜູ້ຊົມ. ສາວວຽງ. ສ່ວນຫຼາຍນີ້ເປັນໄອ້ບ່າວເຖົ້າ ເປັນບ່າວເຖົ້າກິນຈຸແລ້ວຜູ້ສາວບໍ່ມັກທ່ານຜູ້ຊົມ. ຊອຍໄໝ? ຄັກ. ກິນໄປກິນມາມັນແບບຄາວໜ້ອຍໜຶ່ງ. ຄາວໜ້ອຍໜຶ່ງອະ. ຄັນມີເຫຼົ້າ ເຮົາລືມເອົາເຫຼົ້າມາ ດຽວໄປ ຄ່ອຍໄປແກ້ຄາວ ໄປແກ້ອັນ ໄປຂ້າເຊື້ອຢູ່ເຮືອນເອົາ. ຊອຍ ຊອຍຕົວນັ້ນ. ເນື້ອນຸ້ມໆ ທ່ານຜູ້ຊົມ ປານີ້ສົດໆແທ້ໆ. ໂອ້ ເບິ່ງປາເອົາທ່ານຜູ້ຊົມ ສົດບໍ່ສົດກໍເບິ່ງປາ ປາເອົາ ປາຍັງເດັ່ນດອນແດງ ດອນແດງ ດອນແດງຢູ່ນີ້ ທຸກຄົນ. ສົ້ມ. ແຊບ ແຊບ ທ່ານຜູ້ຊົມ ແຊບ. ແຕ່ວ່າກໍບໍ່ວ່າກັນເນາະທ່ານຜູ້ຊົມເນາະ ຜູ້ໃດກິນໄດ້ກໍກິນເນາະ. ຜູ້ໃດກິນບໍ່ໄດ້ກໍເບິ່ງເອົາເນາະ. ເອີ ຜູ້ໃດກິນບໍ່ໄດ້ກໍເບິ່ງເອົາຄືເກົ່າ. ແບບເລື່ອງອັນອາຫານການກິນຂອງແຕ່ລະບ້ານແຕ່ລະພື້ນທີ່ມັນບໍ່ຄືກັນ ຜູ້ໃດກິນໄດ້ກໍກິນ ຜູ້ໃດກິນບໍ່ໄດ້ກໍບໍ່ເປັນຫຍັງທຸກຄົນ. ຍອມຮັບຄວາມແຕກຕ່າງນີ້ເປັນ ເຂົາບອກວ່າດອກໄມ້ຫຼາຍ ຄືກັບ ມັນເໝືອນກັບດອກໄມ້ຫຼາຍສີທີ່ເກີດຂຶ້ນໃນຕົ້ນດຽວກັນ ເຂົາບອກຢ່າງນີ້. ແມ່ນ ຄວາມແຕກຕ່າງ ເອີ ຄວາມແຕກຕ່າງປຽບເໝືອນດອກໄມ້ຫຼາຍສີທີ່ເກີດຂຶ້ນໃນຕົ້ນດຽວກັນ. ໂອເຄ. ອັນນີ້ຄືມະເຂືອສົ້ມ ບໍ່ ມະເຂືອຂົມ ທ່ານຜູ້ຊົມ ມະເຂືອຂົມ. ຊອກຫາສິ່ງທີ່ປາດຖະໜາບໍ່ໄດ້. ບໍ່ພໍສົ້ມ ມີກັ້ງ. ເອີ ແລ້ວທີ່ບອກໃຫ້ຟັງ ປານິນນີ້ນະ ມີສອງຊື່ເດ້. ຊື່ໜຶ່ງເຂົາອາດຈະເອີ້ນວ່າ ອັນນ່າ ປາສາມເດືອນ ປາສາມເດືອນ ຫຼືຖືວ່າປາແບບເຂົາລ້ຽງແບບທຳມະຊາດ ແບບເປັນສາຍພັນຂອງອັນນີ້ແບບທຳມະຊາດນີ້ນະ. ແຕ່ປານິນຊີ້ນີ້ກໍຄືແບບເຂົາ ອັນນ່າ ນັ້ນນະ ກໍລ້ຽງແບບຈັງໃນ ແບບ ອັນນ່າ ຈັງໃນແບບ ອັນນ່າ ເປັນສິນຄ້າເລີຍ. ແລ້ວສາຍພັນມັນຕ່າງກັນເດ້ ສາຍພັນນະ ຕ່າງກັນເດ້. ເຮັດໄປເຮັດມາ ລາຍການຂອງອາຄານ້ອຍກາຍເປັນລາຍການອາຫານ. ບໍ່ເປັນຫຍັງນະ ສະຫຼັບກັນໄປ. ສະຫຼັບກັນໄປ. ຄືເພາະວ່າ ໃຈຈິງໆເປັນຄົນມັກດ້ານການຖ່າຍ ວ່າໄງ ການໃຊ້ຊີວິດຢູ່ປ່ານະ. ເຮັດການໃຊ້ຊີວິດຢູ່ປ່າ ແລ້ວກັບອັນການທ່ອງທ່ຽວນີ້ມັກເນາະ. ແຕ່ວ່າທ່ອງທ່ຽວບໍ່ແມ່ນທ່ອງທ່ຽວຢູ່ໃນເມືອງເນາະ ທ່ອງທ່ຽວແບບບ້ານນອກ ບ້ານນອກຫັ້ນນະ ມັກໄປບ່ອນທີ່ແບບຜູ້ຄົນທີ່ໄປບໍ່ເຖິງເນາະ ມັກເລີຍຄວາມຝັນ. ແລ້ວຕອນນີ້ກໍມີເປັນລາຍການອາຫານຂຶ້ນມາເນາະ ເຮັດຫຼາຍໆ ຫຼາຍໆຢ່າງເຂົ້າໄປເບິ່ງ ເພື່ອທ່ານຜູ້ຊົມຫຼາຍໆ ເອົາໃຈ ຫຼາຍໆຊັ້ນຄົນ ເອົາໃຈ FC ທີ່ເບິ່ງຫັ້ນເນາະ. ເອີ ສົດໆ ພີ່ນ້ອງເອີຍ ຈວດ ບໍ່ຕ້ອງເອົາຕົວອັນນັ້ນເນາະ. ແຊບ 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 ທ່ານຜູ້ຊົມ ແຊບ. ເອີ ຖ້າຜູ້ໃດໄດ້ເຂົ້າມາເບິ່ງແລ້ວກໍ FC ອາຄານ້ອຍ ຫຼືວ່າ FC AB ກາງຜາ ໄດ້ເຂົ້າມາເບິ່ງຊ່ອງໄດ້ແລ້ວກໍ ກົດຕິດຕາມ ກົດ Subscribe ໃຫ້ແດ່ເນີ. ແມ່ນໆ ເພື່ອເປັນກຳລັງໃຈໃນຄລິບຕໍ່ໆໄປເນາະ. ລົດຊາດຂອງມັນກໍແບບຄັກຢູ່ ແຕ່ວ່າມັນເຜັດ ແລ້ວກໍບວກກັບຈະຄາວໆໜ້ອຍໜຶ່ງເນາະ. ຄາວໜຶ່ງ ແຕ່ພໍດີມີໝາກນາວແລ້ວກໍແກ້ຄາວໄດ້ຢູ່. ຂອງຈິງ ຂອງຈິງ ບໍ່ໄດ້ໂມ້. ເຜັດ. ແຈ່ວຖືວ່າອະມະຕະສຸດເລີຍ ແຈ່ວນີ້. ທຸກຄົນ. ໂຄດໄດ້ ໂຄດໄດ້ຈິງໆ. ເອົາຂຶ້ນທັງດັງ ວາຊາບິ. ໂອເຄ ທຸກຄົນ ສຳລັບຄລິບນີ້ກະຊິມີປະມານນີ້ເນາະ. ກິນຫຼາຍກໍບໍ່ດີສຳລັບໂຕດິບແບບນີ້ ດຽວອັນພະຍາດໃບໄມ້ໃນຕັບຈະຖາມຫາເນາະ. ແລ້ວກິນໜ້ອຍໜຶ່ງ ແລ້ວກໍເຮົາກໍຊິໄປເອົາອັນເຫຼົ້າ 70 ດີກຣີຫັ້ນໄປຂ້າເຊື້ອເນາະ. ແລ້ວໂຕນີ້ກິນບໍ່ໝົດ ເຮົາກໍໄປຕົ້ມເອົາເນາະ ບໍ່ເປັນຫຍັງເນາະ. ໂອເຄ ເລື່ອງອາຫານການກິນນີ້ ຢ່າງທີ່ບອກໄປຫຼາຍໆຄລິບເນາະ ວັດທະນະທຳການກິນແຕ່ລະພື້ນທີ່ມັນບໍ່ຄືກັນເນາະ. ຜູ້ໃດກິນໄດ້ກໍກິນ ຜູ້ໃດກິນບໍ່ໄດ້ກໍບໍ່ຕ້ອງເຮັດຕາມເນາະ. ໂອເຄ ຊິມີປະມານນີ້ເນາະທຸກຄົນ ແລ້ວເຈີກັນໃນຄລິບໜ້າທຸກຄົນ. ສະບາຍດີ ບາຍບາຍ.